ເຈົ້າກຳລັງເຮັດທາງທຸກຄົນ ທາງນີ້ນະ ທາງນີ້ເອີ້ນວ່າຖະໜົນເລກ 13 ໃຕ້ ເຂົາເຈົ້າກຳລັງຂະຫຍາຍເສັ້ນທາງຢູ່. ໄຄແດ່ ຄັນວ່າເຮັດທາງໃໝ່ນີ້. ໂອ້ໂຫ ຂີ້ຝຸ່ນ ຍອດ. ຍິນດີຕ້ອນຮັບເຂົ້າສູ່ລ້ອງຊານ ທາງແບບນີ້ແຫຼະ. ມັນເປັນອັນເດີ ມັນເປັນຫຍັງ? ມັນເປັນຫຍັງ? ມັນຄືວ່າດັງແຕັກໆໆໆ. ດັງຫົວນີ້ຕິ ລົມຕິ. ບໍ່ແມ່ນນະ ມັນດັງຄືແບບ ມັນດັງຢູ່ນີ້ນີ້ນະ. ວ່າມັນຄິດວ່າມັນລູກປືນແຕກຫວາ ເວົ້າກັບອີ່ແມ່. ມັນເປັນຫຍັງ ຍັງແໜ້ນຢູ່ ນີ້ປົກກະຕິ. ວ່າຂີ່ໄປໄວໆ ແລ້ວມັນດັງອະເດ ວ່າຕອນຂີ່ມາຍັງດັງ. ສະບາຍດີ ສະບາຍດີຕອນສວຍເດີທຸກຄົນ. ວ່າຊິກັບມື້ເຊົ້າ ກຳລັງຊິກັບບ້ານ ຕອນນີ້ມາຄິວລົດແລ້ວ. ວ່າຊິກັບມື້ເຊົ້ານີ້ລະ ຂົນສົ່ງ ຜູ້ທີ່ມາສົ່ງນະ ລາວບໍ່ທັນ ລາວຄາວຽກ ກໍເລີຍວ່າບໍ່ໄດ້ມາ ກໍເລີຍກັບບ້ານທ່ຽວແລງນີ້ ກໍໄດ້ຂີ່ເປັນລົດເມ ກະບໍ່ເຖິງກັບເກົ່າຫຼາຍ ແລ້ວກໍບໍ່ເຖິງກັບໃໝ່. ລຸ້ນຂະໜາດນະ ທີ່ຂີ່ລົດຄິວບ້ານເຮົານະ ລົດຄິວລ້ອງຊານນີ້ນະ ລຸ້ນວ່າຈະຖືກລົດອີ່ຫຍັງ ເພາະວ່າຊ່ວງສົງການເນາະ ທີ່ເຄີຍຂີ່ ບໍ່ແມ່ນສົງການ ຊ່ວງປີກາຍນີ້ ບໍ່ຈື່ແລ້ວເວີຍ ຊ່ວງເດືອນຫຍັງວະ ປີກາຍນີ້ແຫຼະ ຂີ່ລົດຄິວເມືອນີ້ນະ ລົດເມນະ ຕີນລົດອອກ ວິ່ງເຂົ້າປ່າເລີຍ ປ້າ ພາກັນແຂກເອົາແທ້ເອົາວ່າ ຕົກໃຈຂະໜາດ ວ່າດີແຕ່ບໍ່ເປັນຫຍັງ ດີແຕ່ມັນບໍ່ອອກຕອນລົງພູຫັ້ນນະ ລົງຄ້ອຍຫັ້ນນະ ດີແຕ່ມັນອອກຕອນທາງພຽງ ຍັງວ່າຄັນວ່າລົງຄ້ອຍນັ້ນລະ ໂອ້ຍ ເຫຼືອແຕ່ຊື່ແທ້ໆ. ຂີ່ໄປຢູ່ດີໆ ລະຕີນລົດຫັ້ນນະ ຟົ້ງອອກເຂົ້າປ່າເລີຍ. ຄັນນັ້ນມາຕິລະຢ້ານ ຢ້ານ ລຸ້ນຂະໜາດ ຄັນຂຶ້ນເຈີລົດຄັນນັ້ນລະຕິຈະບໍ່ຂຶ້ນເລີຍ. ມື້ນັ້ນກະຖືກ ຕິກະບໍ່ຂຶ້ນເລີຍ ຖ້າໄປລົດຄັນໃໝ່ ໄປລົດທີ່ມັນບໍ່ແມ່ນລົດລ້ອງຊານຫັ້ນນະ. ແຕ່ວ່າມັນກະຜ່ານລ້ອງຊານ ກະເລີຍຂີ່ລົດຜາລະແວກ ມັນຜາລະແວກ. ອັນນີ້ຖືກລົດຄັນນີ້ກະໂອເຄຢູ່. ລຸ້ນ ລຸ້ນຂະໜາດວ່າຢ້ານຖືກລົດຄັນເກົ່າ ຫຼືວ່າເປັນລົດສອງແຖວຈັ່ງຊີ້ນະ. ຄັນລົດສອງແຖວລະແມ່ນ ໂອ້ໂຫ ຝຣັ່ງ ເປັນຄືໄປບ້ານນ້ອງສົງການເລີຍ. ຍີ່ປຸ່ນນີ້ບໍ່ໃຫ້ເວົ້າ. ນີ້ກະຍັງຂາຍຖືກຄັນນີ້. ປ້າຍັງບອກບໍ່ໃຫ້ກັບເທື່ອເດີ ເພິ່ນບອກວ່າມື້ອື່ນຈຶ່ງກັບ ເພິ່ນບອກເພິ່ນກຳລັງແກງໜໍ່ໃຫ້ກິນ ກະເລີຍວ່າ ຢ່າຊະ ອີ່ແມ່ບອກໃຫ້ກັບແລ້ວ ແມ່ບອກໃຫ້ກັບແຕ່ວານນີ້ລະ ເພາະວ່າເພິ່ນຢາກໄປບອກອີ່ພໍ່ເຮັດວິທີເຮັດຕູບຫັ້ນນະ ເພິ່ນຈະເຮັດຕູບນ້ອຍຫັ້ນນະ. ບ່າຍ 2 ໂມງພຸ້ນແຫຼະ ພໍດີຂະເຈົ້າອອກລົດ. ຕອນນີ້ເປັນບ່າຍ 1 ໂມງ 1 ໂມງຫຍັງ 1 ໂມງປາຍ ໄດ້ມານັ່ງຖ້າ ມາເພື່ອວ່າຢ້ານແມ່ນລົດສອງແຖວ ແລ້ວເຮົາກະຈຶ່ງຄ່ອຍໄດ້ນັ່ງໜ້າຊີ້ນະ ຄັນນັ່ງຫຼັງແລ້ວ ໂອ້ ໄມ່ໄຫວເລີຍ ຢ້ານໄດ້ກັບຄືນ ຢ້ານແມ່ນມື້ອື່ນໄດ້ເມືອຊ້ຳນະ. ດີແຕ່ບໍ່ແມ່ນລົດສອງແຖວ. ຂະໜາດມາໄວເດ້ນີ້ນະ ຍັງມີຄົນນັ່ງແຖວທາງໜ້ານີ້ລະ ລົດເມນີ້ນະ ໄດ້ນັ່ງແຖວກາງໆ ແຖວທ້າຍໆໜ້ອຍໜຶ່ງ. ຕອນນີ້ລົດກະອອກແລ້ວທຸກຄົນ ຄົນບໍ່ຫຼາຍໃດ໋ ມື້ນີ້ຄົນມີປະມານເຈັດແປດຄົນ ຂ້າງຫຼັງກະເຫຼືອລະ. ເປັນຄົນກຸ່ມອັນນັ້ນ ຈະຢູ່ທາງຫຼັງ ທາງຫຼັງໝູ່ເລີຍ ນອນສະບາຍ ນັ່ງຄົນດຽວ. ມີພັດລົມນ້ອຍໃຫ້ນີ້. ໃຄແດ່ ກາຍນັ້ນເຂົາເຈົ້າຫຼັບໝົດລະ ມີຫົກເຈັດແປດຄົນນີ້ແຫຼະ. ທາງເມືອບ້ານທາງນີ້ຍັງດີຢູ່. ດຽວໄປຮອດທາງອັນ ອີ່ຫຍັງວະ ທາງແຖວບ້ານພ້າວໄປຫັ້ນນະ ກະເລີ່ມກະຕຸກກະຕັກລະບາດນັ້ນນະ. ລະກະແຖວປ່າໄລ່ເຂົ້າໄປໃນບ້ານ ເຂົ້າໄປໃນລ້ອງຊານນະ ແຮງໜັກເລີຍ ຂີ້ຝຸ່ນກຸບ. ຄັນເປັນທາງຢາງແນວນີ້ໄປຮອດລ້ອງຊານເລີຍຄືຊິດີເນາະ ຄືຊິສະດວກສະບາຍຫຼາຍກວ່ານີ້. ລົດຈະຈອດຮ້ານເຂົ້າຈີ່ເນາະ ເພາະວ່າລົດໂດຍສານແຕ່ລະຄັນເຂົາເຈົ້າຈະມັກມາຈອດຊື້ເຂົ້າຈີ່ຢູ່ນີ້ແຫຼະ. ເຂົ້າຈີ່ບ້ານພ້າວ ເປັນເຂົ້າຈີ່ແຊບ. ບໍ່ ບໍ່ໄປ ເອົາໄປຊື້ແລ້ວບໍ່ມີໃຜກິນ ເບື່ອລະ. ແຕ່ກີ້ຫັ້ນອີ່ພໍ່ມັກແຮງ ບອກໃຫ້ຊື້ຕະຫຼອດ ບາດນີ້ລະເບື່ອລະ ບໍ່ຢາກລະ ຊື້ໄປກະບໍ່ມີໃຜກິນ ໄດ້ປະຖິ້ມຕະຫຼາດ. ຕອນນີ້ກະຮອດບ້ານພ້າວແລ້ວທຸກຄົນ ກາຍ ວິດບ້ານນີ້ໄປແລ້ວແມ່ນເລີ່ມລະ ເລີ່ມທາງເລີ່ມບໍ່ດີລະ. ອັນນີ້ກະເປັນຂົວງື່ມ ຮອດບ້ານໄຮ່ປາກງື່ມລະ. ອັນນີ້ຈະເປັນບ້ານໄຮ່ປາກງື່ມ. ແດດຮ້ອນອະ ແດດສ່ອງອະແທ້ວ່າ. ເຂົາເຈົ້າກຳລັງເຮັດທາງທຸກຄົນ ທາງນີ້ນະ ທາງນີ້ເອີ້ນວ່າຖະໜົນເລກ 13 ໃຕ້ ເຂົາເຈົ້າກຳລັງຂະຫຍາຍເສັ້ນທາງຢູ່. ໃຄແດ່ ຄັນວ່າເຮັດທາງໃໝ່ນີ້ ຈະໄປໄດ້ເລນດຽວ ເຂົາເຈົ້າຈະສ້າງເລນນີ້ແລ້ວ ແລ້ວກະໄປເຮັດອີກເລນໜຶ່ງ ອາດຈະເຮັດເປັນທາງຢາງຄືກັນເບິດເລີຍນີ້. ເບິ່ງ ຕອນບໍ່ແປງທາງນະ ເປັນຂຸມປາດ ບານໄປທາງບ້ານນ້ອງສົງການ ທັງຂີ້ຝຸ່ນທັງຂຸມ ສ່ວນຫຼາຍກະຂຸມແຫຼະ ເພາະວ່າທາງອັນເລກ 13 ໃຕ້ນີ້ແມ່ນອັນ ມັນຈະເປັນທາງຊື່ເດ້ ທາງໃຕ້ຂອງປະເທດລາວນີ້ ສ່ວນຫຼາຍຈະເປັນທາງຊື່ທາງພຽງເນາະ ລົດນີ້ຈະຂີ່ເອົາໄວເລີຍແຫຼະ ແລ້ວກະລົດລາກລົດຫຍັງນີ້ຫຼາຍໂພດ ກະເຮັດໃຫ້ເປັນຂຸມ. ທາງສ່ວນອັນທາງເລກ 13 ເໜືອ ຖະໜົນເລກ 13 ເໜືອລະແມ່ນເປັນພູຫຼາຍເນາະ ທາງເໜືອຂອງປະເທດລາວຈະເປັນພູຫຼາຍ ສ່ວນຫຼາຍນະ ກະເລີຍມີແຕ່ເປັນພູຄົດຄ້ຽວຄົດລ້ຽວເນາະ ເສັ້ນທາງ ບໍ່ຄືທາງໃຕ້. ເອົາ ວ່າຊິຖ່າຍອັນແຖວພະບາດໂພນຊັນໃຫ້ເບິ່ງ ແຕ່ວ່າຫຼັບຊ້ຳ ຈົນມາຮອດສາມແຍກ ສາມແຍກ. ອັນນີ້ມາແຕ່ວຽງຈັນ ລ້ຽວຊ້າຍລະແມ່ນໄປທາງລ້ອງຊານ ຄັນວ່າໄປຊື່ແມ່ນໄປທາງໃຕ້ພຸ້ນເນາະ ໄປທາງພາກໃຕ້ຂອງລາວ ແມ່ນໄປທາງນັ້ນເລີຍ. ລ້ຽວຊ້າຍມານີ້ລະແມ່ນເຂົ້າບ້ານ ເຂົ້າໄຊສົມບູນ. ອັນນີ້ຈະເປັນສາມແຍກບ່ອນທີ່ເຂົາເຈົ້ານັ່ງຖ້າລົດ ຄົນຫຼາຍໆ ມີຄົນຂຶ້ນອີກ ຂຶ້ນໃໝ່ອີກ. ບາດນີ້ເຂົ້າໄປອີກປະມານຊົ່ວໂມງປາຍກະຮອດບ້ານເຮົາແລ້ວ. ຄັນບໍ່ນອນລະບໍ່ໄຫວ ບິດຫົວ. ໂອ້ໂຫ ຂີ້ຝຸ່ນ ຍອດ. ຍິນດີຕ້ອນຮັບເຂົ້າສູ່ລ້ອງຊານ ທາງແບບນີ້ແຫຼະ. ອັນນີ້ເຂົາເຈົ້າເລີ່ມແປງໃໝ່ແລ້ວເດນີ້ນະ ຄັນບໍ່ແປງໃໝ່ນະ ແຮ່ງໜັກກວ່ານີ້ ຂະໜາດວ່າແປງ. ລະໄປແວ່ເອົາຫົວເຫຼັກນຳຄູຈີ່ ເພາະວ່າໃຫ້ຄູຈີ່ຂາຍແທນໃຫ້. ຂາຍເຫຼັກ. ເອີ ເອັນເດີກິນ ມາຄ່ຳພຸ້ນ ຫາກໍຮອດ ຮອດ ເອົາຮອດມື້ນີ້ລະເຊື່ອ ແລ້ວຍາມແຕ່ງຫວາ ເອີ ໄປ ເປັນເດືອ ຍາມສົງການ ບໍ່ເປັນເລີ ເອີ ສົງການນັ້ນເປັນໄຂ້ ເຮັດດຽວນີ້ໜຶ້ງເຂົ້າ ຮູ້ອີ່ຫຼີ ເພິ່ນໜຶ້ງເຂົ້າ ຮະ ຮູ້ກ້ານເນາະ ມັນຍັງບໍ່ຄານ ມັນຫາກະຮຽນນັ່ງ ໂອ້ ເພິ່ນຄານແລ້ວເພິ່ນເຕັງຂາ ຊຳຄານບໍ່ໄດ້ແລ້ວກໍໄຫ້ ໂອ້ ຊຳເຮຄານເດ້ ໜຶ້ງເຂົ້າຫວາ ເອັດເດີກິນແລງ ເຫັນແຕ່ງເອີ ແຕ່ງເອີເຈົ້າ ເອີ ວຽງໄປເສີຊັ້ນ ເອີ ເອົາຮ້ອນຢູ່ຫວາ ເບິ່ງດູ ເອີ ມັນຮູ້ເຮັດຢູ່ເນາະ ຫວີເຂົ້າ ເອັມໜຶ້ງເຂົ້າໜຽວ ເພິ່ນກຳລັງຫວີ ອຸ່ນເຂົ້າເຢັນຫວາ ມັນເຂົ້າມາອັນນີ້ ເຂົ້າເຢັນອັນນີ້ບໍ່ໄດ້ອຸ່ນ ແມ່ໂບໄປເສີ ແປງລົດຫວາ ເອີ ບໍ່ ເຫັນແຕ່ບ່າວຕັນ ເຫັນແຕ່ບ່າວຕັນຢູ່ບ່ອນແປງລົດ ຕະຫຼາດຫວາ ເອີ ມືດລະ ບໍ່ໄດ້ຂາຍຫຼາຍງວດລະ ຢ້ານລູກຄ້າລືມລະ ຢ້ານລູກຄ້າລືມພຸ້ນລະ ນີ້ເອັມຫວີເຂົ້າ ແລ້ວໄປແມ່ລີຫວາ ໄປ ເອີ ໄປນອນຫັ້ນແຫຼະ ແມ່ລີກູກຳປິ່ງ ມັນໂທມາ ເລີຫວາ ບໍ່ເປັນເລີ ໂອ້ ເຊົາຫຼິ້ນປີໃໝ່ຕິ ຫຼິ້ນປີໃໝ່ ບໍ່ໄດ້ໂທຕິບໍ ດຽວໄປກາງໂຕະກ່ອນ ດຽວມັນຄ່ຳລະ ເປັນອັນເດີ ບໍ່ເປັນຫຍັງ ບໍ່ເປັນຫຍັງ ມັນຄືວ່າດັງແຕັກໆໆໆ ດັງຫົວນີ້ເດ້ ລົມເດ້ ບໍ່ແມ່ນນະ ມັນດັງຄືແບບມັນດັງຢູ່ນີ້ນີ້ນະ ວ່າມັນຄິດວ່າມັນລູກປືນແຕກຫວາ ເວົ້າກັບອີ່ແມ່ ມັນກໍຍັງແໜ້ນຢູ່ ນີ້ກໍເຕະ ວ່າຂີ່ໄປໄວໆ ແລ້ວມັນດັງອະເດ ວ່າຕອນຂີ່ມາຍັງດັງ ນັ້ນແຫຼະ ລົດບໍ່ໄດ້ ເປັນບໍ່ໄດ້ຂີ່ດົນຢູ່ບໍ ແລ້ວວ່າສຽງດັງແຕັກໆໆໆຢູ່ ໃຫ້ບ່າວຕັນເບິ່ງ ເພິ່ນວ່າບໍ່ເປັນຫຍັງ ເປັນຫຍັງ ນີ້ ແລ້ວມັນດັງອັນເດີເນາະ ມັນດັງເບຣກນີ້ຫວາ ເບຣກ ເອີ ມັນຍານຫວາ ຫຼືແນວໃດ ແມ່ນ ມັນດ້ານ ມັນແຂງ ເອີ ເອົາໃສ່ນ້ຳມັນນະ ຍັງໜ້ອຍໜຶ່ງຢູ່ເບຣກ ຂີ່ຄ່ອຍໆນີ້ບໍ່ຄ່ອຍດັງ ຫາກເລັ່ງຂຶ້ນໄປແຮງໜ້ອຍໜຶ່ງນະດັງ ລອງເອົານ້ຳມັນທາກ່ອນ ເບຣກມັນດ້ານນະ ມັນແຂງ ບໍ່ເປັນຫຍັງ ລູກປືນຍັງດີໆ ເອີ ໄດ້ຂີ່ດົນລະ ເອີ ບໍ່ໄດ້ຂີ່ດົນລະ ລົດກໍຊິເພບັດນີ້ ລົດຈ້ອຍກໍສະຕາດບໍ່ຕິດ ຢັນກໍບໍ່ໄດ້ ຢັນມັນບໍ່ເກາະຫັ້ນນະ ເອີ ມັນໄປຮັບຢູ່ອັນສະຖານີລົດໄຟ ເປັນນຳອັນໝໍ້ໄຟເດ້ວ່າ ແລ້ວອ້າຍອັນຂັບແທັກຊີ ລາວຈຶ່ງມາເອົາອັນສາກໝໍ້ໄຟຢູ່ລົດລາວມາຄີບໃສ່ໃຫ້ລະໄດ້ ຕິດໄດ້ ກັບຕາຍ ເຂົາເມືອໝົດເອີຍ ເຂົາເມືອໝົດ ສະຖານີເຫຼືອແຕ່ເຮົາ ຈ້ອຍມາຮັບຫັ້ນນະ ຄັນເຂົາບໍ່ຊ່ວຍກໍຈັກຊິເມືອແນວໃດລະ ເມືອບໍ່ໄດ້ລະ ໄດ້ຍູ້ລົດລະ ເອີ ໂອ້ ມານັ່ງຂາຍເຫຼັກ ກັບລູກຄ້າຊິລືມເບິດລະຕິບໍ ບໍ່ໄດ້ມາຂາຍຫຼາຍມື້ລະ ຕັ້ງແຕ່ກ່ອນບຸນກິນຈຽງ ກໍໄປຂາຍຢູ່ເທິງພຸ້ນເດ້ ລູກຄ້າປະຈຳຄືຊິລືມໝົດລະ. ມາແວ່ຊື້ຊາໄຂ່ມຸກກິນ ອັນນີ້ເປັນເມນູໃໝ່ ເປັນນ້ຳແອັບເປິ້ນ ແອັບເປິ້ນແດງເນາະ ມື້ໜ້າກໍຈະຊິມາລອງ ເພາະວ່າບໍ່ຄ່ອຍມັກແອັບເປິ້ນປານໃດ. ເຂົາຂາຍຂະໜົມຕື່ມແລ້ວຫວາ ຂະໜົມ ບໍ່ໃສ່ກໍໄດ້ ຂະໜົມເຄັກ ກໍແຊບເນາະ. ໄດ້ຂາຍດີບໍ່ບຸນຈຽງ? ກໍພໍໄດ້ຂາຍຢູ່ ເອີ ແຕ່ວ່າເຮັດນ້ອຍມື້ແດ່ນະ ເອີ ຫາກໍໄປ ອັນ ວັນທີ 20 ຫວາ? ເອີ ໄປເນາະ ໄປຫັ້ນກະ 17 ນີ້ກະ 17 18 ກະເລີ່ມຂາຍແລ້ວ. ເອີ ແຕ່ວ່າຕຽມຄົນຫຼາຍແທ້ໆ ກະມີແຕ່ສາມສີ່ມື້. ເອີຍ ມີຕູ້ນົກພ້າວພ້ອມຫວາ? ຄິດວ່າແຕ່ໄຂ່ມຸກ ກິນແຕ່ອັນນີ້ແຫຼະ ບຸນຈຽງກະໄດ້ ເມື່ອຍໆ ແລ້ວມາກິນຊາໄຂ່ມຸກ ເຕີມພະລັງ. ເອີ ໄດ້ທຸກຄົນ ກົດຖ່າຍດົນໆ ນະ. ເອົ້າ ເພາະວ່າຍັງບໍ່ໄດ້ຂາຍ. ແມ່ເລັກມາ ເພິ່ນເໝືອນລືມວ່າບໍ່ໄດ້ຂາຍຫຼາຍງວດລະ ໃຫ້ຄູຈີຂາຍແທນ. ເມື່ອກີ້ນີ້ນະ ໄປຊື້ບິງຊູ ຫຼັງຈາກໄປຊື້ບິງຊູມາ ກົດຖ່າຍແລ້ວ ແຕ່ມັນໄດ້ໜ້ອຍດຽວ. ບໍ່ເຂົ້າໃຈວ່າຖ່າຍເປັນຫຍັງມັກຕັດເອງວະ ກໍທັງໆທີ່ກໍບໍ່ໄດ້ແຕະອີ່ຫຍັງເດ້ ເພາະວ່າໂທລະສັບເອົາວາງໄວ້ທາງໜ້ານີ້ເນາະ. ເວົ້າຜູ້ດຽວມັນກໍດົນ ໜ້າຈະເປັນນາທີ 2 ນາທີພຸ້ນແຫຼະ. ອັນໄປລົມເລື່ອງ ອັນໄປຊື້ບິງຊູເມື່ອກີ້ ໄປຊື້ຊານົມເມື່ອກີ້ນະ ໄປເວົ້າລົມເລື່ອງອັນຂາຍເຄື່ອງຢູ່ບຸນກິນຈຽງນຳອັນເຈົ້າຂອງຮ້ານບິງຊູຫັ້ນແຫຼະ ເພາະວ່າລາວກໍໄປຂາຍເນາະ ເພິ່ນກໍໄປຕັ້ງບູດຂາຍຢູ່ພຸ້ນເດ້ ຖາມວ່າລາວໄດ້ຂາຍດີບໍ່ຫຍັງແຫຼະ. ລາວກໍວ່າໂຊນເບື້ອງອັນຕິກຢູ່ຫັ້ນນະ ບ່ອນເຈົ້າເຮົາຂາຍຫັ້ນນະ ຄົນບໍ່ຄ່ອຍປານໃດ ລາວກໍວ່າ ແຖວໝ່ອງທີ່ລາວຂາຍກໍແບບວ່າມັນເປັນທາງຜ່ານ ທາງຍ່າງຂະເຈົ້າເນາະ ທາງຂະເຈົ້າເລາະຊີ້ຊະ ໄດ້ຂາຍບັກດີໆ ແບບຢູ່ເບື້ອງລາວຢູ່ຫັ້ນລະ ແຕ່ວ່າມັນກໍມີອັນຮ້ານອັນຂາຍເຂົ້າປຽກ ຂາຍແບບພວກເຂົ້າປຽກ ຂາຍຕຳຫຍັງນະ. ເຂົາເຈົ້າໄດ້ຂາຍກໍດີມາ. ແລ້ວກໍອີກຢ່າງປີນີ້ມັນໜ້ອຍມື້ແດ່ ມີແຕ່ 10 ມື້. ປົກກະຕິບຸນກິນຈຽງນະ ເປັນທິດສອງທິດແລ້ວ 10 ປາຍມື້ພຸ້ນແຫຼະ. ປີນີ້ເຂົາເຈົ້າຈັດໜ້ອຍແຕ່ 10 ມື້ເນາະ. ສ່ວນຫຼາຍອັນ ເຂົາເຈົ້າກໍວ່າປີນີ້ບໍ່ປານໃດ ເພາະວ່າມັນບໍ່ຄ່ອຍມີການສະແດງຫັ້ນນະ ໂຊການສະແດງອີ່ຫຍັງ. ອັນແບບວ່າ ອັນຊົນງົວອີ່ຫຍັງເນາະ ຊົນງົວຫັ້ນກະ ເຂົາເຈົ້າບໍ່ໄດ້ເອົາແບບບ່ອນອື່ນມາຫຼາຍ ມາຊົນແຂ່ງກັນຫຼາຍນະ ຄົນກໍເລີຍບໍ່ມາໝ່ອງອື່ນຫັ້ນນະ. ສ່ວນຫຼາຍກໍມີແຕ່ໄທບ້ານເຮົາ ເຂົາເຈົ້າເບິ່ງຊົນງົວເບິ່ງຫຍັງແລ້ວ ເຂົາກໍກິນເຂົ້າຢູ່ເຮືອນຊີ້ນະ. ສ່ວນຫຼາຍກໍມີສ່ວນ ກໍມີຄົນແບບວ່າໄປກິນເຂົ້າຢູ່ເຮືອນ ໃນເຮືອນເຂົາເຈົ້າຢູ່ໃກ້ເນາະ ເພາະວ່າຢູ່ບ້ານນີ້ເດ້ ຄົນບ້ານນີ້. ແລ້ວກໍມີໜ້ອຍຄົນທີ່ວ່າໄປເລາະກິນເຂົ້າກິນຫຍັງຊີ້ນະ ປີນີ້ນະ. ແຕ່ລະປີແບບມັນຍັງມີການສະແດງມີຫຍັງລະ ຄົນມາແຕ່ທາງອື່ນແດ່ຊີ້ ລະມັນຈະມີຄົນຫຼາຍ ລາວກໍເວົ້າຢູ່. ຄັນວ່າຈຸເຮົາໄດ້ໂຊນອັນເບື້ອງຂະເຈົ້າເນາະ ເບື້ອງຄົນຍ່າງຫັ້ນນະ ເອີ ຕ້ອງໄດ້ຂາຍດີ ເພາະວ່າກໍຮ້ານແຖວນັ້ນໄດ້ຂາຍດີເດ້ ເຂົາເຈົ້າຈະເລາະແຕ່ແຖວນັ້ນນະ. ສ່ວນເຂົາເຈົ້າຊິມາເລາະທາງຟາກຈຸເຮົາຂາຍເນາະ ກໍມີແຕ່ຮັກໜ້ອຍນະ. ຄືຕອນເຮົາເລາະຫັ້ນແຫຼະເນາະ ຄືຕອນທີ່ເລາະຄືກັນ ກໍບໍ່ຄ່ອຍໄປທາງນັ້ນເດ້ ຍ່າງຜ່ານທາງເລາະທາງພຸ້ນນະ ເພາະມັນເປັນທາງຜ່ານໄປເດີນເຕະບານ ໄປເບິ່ງຊົນງົວ ໄປຄາຣາໂອເກະ ໄປອີ່ຫຍັງນະ ມັນຜ່ານໄປທາງນັ້ນເລີຍເດ້. ທາງຈຸເຮົາລະເປັນທາງເວັ້ນລ້ຽວຂວາມາອີກເນາະ ກໍບໍ່ມີອີ່ຫຍັງ ມີແຕ່ຮ້ານຂອງກິນຊີ້ນະ. ແບບເຂົາເຈົ້າເຫັນຮ້ານໃດກໍເຂົ້າຮ້ານນັ້ນເລີຍແຫຼະ ເຂົາບໍ່ໄດ້ແບບວ່າຊິເລືອກຫຍັງຫຼາຍເດ້ ຮ້ານໃດຂາຍອອກໄປຮ້ານນັ້ນເລີຍເນາະ. ກໍຕອນກຳລັງແປງລົດຢູ່ ຕອນບຸນກິນຈຽງຕິກກະມີນາກໍກິນແຕ່ອັນນີ້ແຫຼະ ເຮັດວຽກເມື່ອຍມາແລ້ວກໍຢາກກິນອີ່ຫຍັງແຊບໆເນາະ ເອີ ກິນຂອງທີ່ເຮົາມັກແລ້ວ ຄືວ່າມີແຮງ ໄປຊື້ນຳແຕ່ນຳລາວຫັ້ນແຫຼະ. ອັນນີ້ຈອກ 17 ພັນເດ້ນີ້ ຊານົມໄຂ່ມຸກ ແລ້ວຕື່ມມຸກ 3 ພັນ ເປັນ 20 ພັນກີບ. ກິນແຕ່ແບບນີ້ ກະມີນາຄືກັນ ແຕ່ວ່າລາວໄປຂາຍຢູ່ເທິງຫັ້ນ ເຂົາເຈົ້າກໍຈະຂາຍຂຶ້ນອີກໜ້ອຍໜຶ່ງ ມາຂາຍອີກລາຄາໜຶ່ງເນາະ. ເມື່ອຍນະທຸກຄົນເອີຍ ຂີ່ລົດຕໍ່ໆໆໆເລີຍ ຕັ້ງແຕ່ວັນທີ 12 ເນາະ 12 ເຮົາເລີ່ມຊອກເຄື່ອງອີ່ຫຍັງຫັ້ນນະ ໄປຂາຍເຄື່ອງຫັ້ນ ແລ້ວ 15 16 ກໍເລີ່ມໄປຂາຍແລ້ວເດ ແລ້ວກໍລາກຍາວມາຈົນຮອດວັນທີ 16 ວ່າເຮົາໄປຂາຍ 15 16 ຈົນຮອດວັນທີ 24 ແລ້ວງານມາກໍເມື່ອຍພໍແຮງລະ ວັນທີ 25 ມາກໍພັດອັນ ໄປງານຂຶ້ນເຮືອນໃໝ່ໝູ່ ວັນທີ 26 ມາກໍຂຶ້ນວຽງ ຂີ່ລົດອີກ ຂີ່ໂດຍສານນີ້ ຂຶ້ນວຽງໄປງານແຕ່ງໝູ່. ວັນທີ 27 ກະເດີນທາງໄປທ່ຽວວັງວຽງ 27 28 29 30 ກະຢູ່ວຽງຈັນເນາະ 31 ຈອງປີ້ລົດໄຟໄດ້ວັນທີ 31 ໄປຫຼວງພະບາງ 31 ທີ 1 ທີ 2 ກັບມາຢູ່ວຽງອີກ ວັນທີ 3 ເດີນທາງກັບບ້ານ ກັບລ້ອງຊານ. ອໍ ແບບເມື່ອຍແຮງເລີຍ ດົມແຕ່ຂີ້ຝຸ່ນອີກ. ບັດນີ້ກໍຄືຊິໄດ້ພັກ ຍັງບໍ່ໄດ້ພັກ ເພາະວ່າມີງານແຕ່ງນີ້ ຖ້າເບິ່ງວ່າຈະໄດ້ໄປບໍ່. ງານແຕ່ງອັນພີ່ນ້ອງອະ ຢູ່ບ້ານບັກນາວ. ຫວັງວ່າຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ. ການເດີນທາງ ການເດີນທາງທີ່ແສນຍາວໄກ. ນີ້ກໍບໍ່ເຄີຍເດີນທາງແບບໄປຫຼິ້ນໄປທ່ຽວແບບນີ້ຈັກເທື່ອ. ຄັ້ງນີ້ຄັ້ງແລກທີ່ແບບວ່າໄດ້ທ່ຽວຫຼາຍມື້ນະ ໄດ້ທ່ຽວຫຼາຍບ່ອນຫຼາຍມື້ນະ ເນາະ. ເອົາ ສຳລັບຄລິບວິດີໂອນີ້ ຕິກກໍຂໍລາທຸກຄົນໄປກ່ອນເດີ ເວົ້າຜິດຕະຫຼອດເລີຍ. ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວລ້ອງຊານໃຫ້ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ສະບາຍດີປີໃໝ່ເດີທຸກຄົນເດີ Happy New Year ບາຍບາຍ. ລືມອວຍພອນເນາະ ຂໍໃຫ້ທຸກຄົນມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍທຸກຄົນເດີ. ຜູ້ໃດທີ່ກົດໄລ ຂໍໃຫ້ລວຍໆ ປັງໆ ເຮັງໆ ໃນປີໃໝ່ປີນີ້ເດີ. ລາໄປກ່ອນ ບາຍບາຍ.